ສ່ຫຼາຍ ມັນຢາກຫຼາຍເນາະ ເພງກໍມັນເອງກະ ຕິດຢາງກັບຢາງ ຖືວ່າສຸດ ຢ່າງນີ້ນະ ແນວນີ້. ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ທັງຝັ່ງລາວ ຫຼື ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ບໍ່ໄດ້ໄປທາງໃດ ມາແປງນ້ຳທຸກຄົນນະ ທໍ່ແຕກບາດນີ້ ກໍເລີຍບໍ່ໄດ້ໄປທາງໃດທຸກຄົນເດີ. ຖືວ່າທໍ່ນ້ຳບາດານທຸກຄົນເດີ ແຕກ ນ້ຳປາລີໂດ ໃຊ້ຂອງເບິດບ້ານນະຂ້ອຍ. ຕອນນີ້ແດດທຸກຄົນເດີ. ເຂົ້າຊົມແລ້ວກໍຢ່າລືມຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຜິດພາດປະການໃດຂໍໂທດຂໍອະໄພ ຖ້າຕອບເມັນຕອບຫຍັງບໍ່ທັນ ເຂົ້າເບິ່ງທຸກຄົນບໍ່ທັນກໍຂໍໂທດຂໍອະໄພຄືເກົ່າທຸກຄົນນະ. ຖືວ່ານ້ຳກໍບໍ່ໄດ້ໄກທຸກຄົນນະ ໜ້າເຮືອນຂ້ອຍນີ້ລະ ແຕ່ວ່າບໍ່ແມ່ນນ້ຳສາຍຂ້ອຍ ນ້ຳສາຍເພິ່ນທຸກຄົນເດີ. ດຽວນີ້ນ້ຳເກມຈະໄຫຼ ເກມຈະໄຫຼເຂົ້າເສັ້ນທາງແລ້ວທຸກຄົນເດີ ລົ້ນເລີຍທຸກຄົນນີ້ ປະມານນີ້. ມື້ນີ້ກໍຂ້ອຍຊິມາໄດ້ສະໄດ້ແປງ ກໍຊິແຫ້ງບໍ່ຈັ່ງໃດກໍຍັງບໍ່ຮູ້ທຸກຄົນເດີ ຊິໄດ້ບໍ່. ຕອນນີ້ກໍຍັງໄຫຼຢູ່ ເພາະວ່າຍັງບໍ່ທັນໄດ້ປິດນ້ຳທຸກຄົນເດີ. ຖືວ່າຖ້າປິດນ້ຳກ່ອນລະ ຖືວ່າໂອ້ ນ້ຳຢູ່ພຸ້ນທຸກຄົນ ມີແຕ່ຊິລົງໄປປິດນ້ຳກ່ອນທຸກຄົນ ຂຶ້ນມາ ຈຶ່ງໄດ້ຂຶ້ນມາສະ ປະມານນີ້. ບໍ່ເວົ້າຫຼາຍຢ່າງທຸກຄົນເດີ ພາທຸກຄົນໄປປິດນ້ຳກ່ອນ. ຢ່າງນີ້ນະ ແນວນີ້ນະທຸກຄົນເອີຍ ບັນຫາເລື່ອງລາວ ການໃຊ້ນ້ຳໃຊ້ໃນຢູ່ບ້ານນອກຄອກນາກໍຍາກໜ້ອຍໜຶ່ງ. ໂຕນີ້ແດດທຸກຄົນເດີ ຖືວ່າບ່ອນໄປປິດນ້ຳກໍບໍ່ໄກປານໃດທຸກຄົນເດີ ປະມານ 100 ໜຶ່ງ 200 ແມ່ນໝໍນັ້ນໄປປິດແລ້ວບໍ່? ຖາມເພິ່ນນັ້ນກ່ອນ ປິດລະ ຖືວ່າໃຫ້ເພິ່ນປິດແລ້ວທຸກຄົນເດີ ຈະໄດ້ກັບບາດນີ້ ຈະໄດ້ກັບໄປສະນ້ຳຄືເກົ່າ ປະມານນີ້ແຫຼະທຸກຄົນເດີ. ບັນຍາກາດຕອນນີ້ກະແດດແຮງທຸກຄົນເດີ ແດດແທ້ແດດວ່າ ແດດອີ່ຫຼີ ອີ່ຫຼີອາລໍທຸກຄົນເດີ ແດດຈົນບໍ່ມີລົມ. ອໍ ປາໝຶກທິບເລີຍ ເນາະ ໂອ້ ແດດຮົມ ປະມານນີ້ທຸກຄົນເດີ. ທີມງານນຳກໍສອງຄົນນີ້ລະ ກໍບໍ່ດົງບໍ່ຫຼາຍດອກ. ໂອ້ ບາດນີ້ສະນ້ຳມາປາລະບາດນີ້. ປາກໍຊິມີຢູ່ບໍ່ຕາມສາຍທາງທຸກຄົນເດີ. ຖືວ່າຊຸດອັນມາເຮັດນຳໆນັ້ນກໍເປັນຊຸດດຳເບິດທຸກຄົນເດ້. ສ່ຳທີມງານນັ້ນເຮັດນຳໆກໍມີແຕ່ຊຸດດຳເດີມື້ນີ້ເດີວ່າ. ເອົາມາໃສ່ຊຸດອື່ນ ມາໃສ່ຊຸດອື່ນວ່າ ຊຸດກໍບໍ່ແມ່ນຕົກແຕ່ງ ຜູ້ອື່ນແຕ່ງດອກ ແຕ່ຂ້ອຍນີ້ແຫຼະເຮັດເອງ ວ່າງ່າຍຊະໄປ. ມີແຕ່ລໍລຸ້ນລໍຊົມເບິ່ງທຸກຄົນເດີ. ຂ້ອຍຕໍ່ນ້ຳມື້ນີ້ ອັດນ້ຳມື້ນີ້ ຊິຢູ່ບໍ່ຈັ່ງໃດ ປະມານນີ້ນະ. ເພາະວ່າຢູ່ໃຫ້ກະໄດ້ ບໍ່ຢູ່ກະອາດຈະບໍ່ໄດ້ໃຊ້ແລ້ວນະ ປະມານນີ້ທຸກຄົນເດີ. ຂຸດທຸກຄົນເດີ ບາດນີ້ ຄັນບໍ່ເຮັດພັດສອງສາມມື້ໜ້ານີ້ທຸກຄົນ ບ້ານຂ້ອຍຈະແບບວ່າ ຈະມີ ຈະດີໃຈ ຈະໄດ້ຮັບຂອງບາງຢ່າງ ແຕ່ວ່າມີຫຍັງກະລໍລຸ້ນຊົມບັດຂ້ອຍລົງຄລິບທຸກຄົນ ບ້ານຂ້ອຍຊິໄດ້ຫຍັງ. ກິນແຮງດີເນາະ. ຈັກມັນຊອດໄດ້ຈັ່ງໃດທຸກຄົນເດີ ຈັກມັນຮູ້ໄດ້ຈັ່ງໃດ. ຕອນເຮັດກໍຄືວ່າຄັກທຸກຄົນເດີ ຕອນຈອດນັ້ນກໍ ນ້ຳໄຫຼແລ້ວທຸກຄົນເອີຍ ພຸ້ນ ປະມານນີ້ທຸກຄົນເດີ. ຖືວ່າສາມມື້ຈັກແລ້ວບໍ່ແລ້ວນີ້. ຊັ້ນຊິສານ້ຳບານທຸກຄົນນະ. ນ້ຳກໍຍັງໄຫຼອອກມາຢູ່ທຸກຄົນເອີຍ ບັດໂຕບັດດຶງທໍ່ມາລະບາດນີ້ ເຮັດຈັ່ງໃດໄດ້ ເຮືອນນັ່ງປຸກທຸກຄົນບາດນີ້ ລໍປະມານ 2 ຊົ່ວໂມງແລ້ວຕາມເບິ່ງໄດ້. ເຮັດຈັ່ງໃດບາດນີ້ ເຫັນບໍ່ໂຕພັດເດືອດຮ້ອນໄປເບິດທົ່ວບ້ານນີ້. ເອົາປິດນ້ຳໄດ້ໃສ່ທຸກຄົນ ນ້ຳກໍແນວຫຼາຍກະເທີນ ຄັນຫຼາຍອີ່ຫຼີກໍງ່າຍຢູ່ດອກ ຊິເອົາຈັກມາປັ່ນໄປໃສ່ນາ. ຕອນນີ້ກໍຍັງເຖິງ ຍັງເປັນຂັ້ນຕອນນັ້ນຊະທຸກຄົນເອີຍ ຍັງບໍ່ທັນໄດ້ໂຕໃດ ນາຍັງບໍ່ແລ້ວ ນ້ຳປະມານ 400-500 ລິດລະ ໄຫຼຢູ່ ນ້ຳກໍໄດ້ ປາມຫຼາຍກ່ອນ ປາມຫຼາຍມັນນັ້ນກໍ ອັນນັ້ນມັນ. ບັນຍາກາດແດດເດີ ຕອນນີ້ເດີ. ນັ່ງເຫງົາລະ ນັ່ງເຫງົານຳນ້ຳນະ. ນ້ຳຮົ່ວທຸກຄົນເອີຍ ຮົ່ວໄດ້ໄງ. ເອົາໄປເອົາມາຢາກຫຼັບທຸກຄົນເອີຍ ຢາກຫຼັບຄານ້ຳລະ. ຍັງໃສ່ປາໄຫຼຢູ່ໃນ ຈັກຄືວ່າບຸດມາບຸດຢູ່ນີ້. ເອົາເອົາ ອັນນ່າ ຢາກເຫັນໂຕໄລ່ກິນ ໝາກເບົາ ໝາກເບົາເນາະ ລະແມ່ນໄກ່ເນາະ ເຮັດໃຫ້ທຸກຜູ້ແດງນະ. ຢູ່ໄປໃຫຍ່ບ້ານ ບ້ານເລັກ ທຳພຸ້ນມື້ນີ້ ນ້ຳລະບໍ່ໄດ້ເປີດ ອັນນີ້ ລະດັບ 8 ໂມງມາແລງ. ຮະ ຄືຊິແຫ້ງແລ້ວທຸກຄົນບາດນີ້ ຄືຊິໄດ້ແລ້ວບາດນີ້ ຊິໄດ້ສາຍບາດນີ້ກະ ຖືວ່າເອົາຂາວໃສ່ກະ ຖືວ່າເປີດໄດ້ແລ້ວທຸກຄົນ ໄດ້ໃຊ້ແລ້ວ ຕາມເບິ່ງໄດ້. ຕະກີ້ຄິດວ່າຊິບໍ່ໄດ້ໃຊ້ ຢ້ານນ້ຳບໍ່ແຫ້ງທຸກຄົນ ນ້ຳຄ້າງທໍ່. ບາດນີ້ກະຊິໄດ້ເອົາກາວໃສ່ຕາມເບິ່ງນີ້. ເບິ່ງຄັນອະນາໄມກ່ອນທຸກຄົນເດີ. ຈັກຊິມັນຮູຢູ່ໃສ ຕັກຊິມັນແຕກຢູ່ໃສທຸກຄົນເດີ. ບໍ່ແມ່ນອັນນີ້ ສົງໄສນີ້. ອ້າວ ເຫັນມັນອອກນະຫັ້ນແຫຼະ ຫຼາຍ. ປ່ອຍ ປ່ອຍ ປ່ອຍ. ຕອນນີ້ຍັງແດດທຸກຄົນເດີ. ແດດຮ້ອນເດີທຸກຄົນເດີ. ກໍຈະເປັນແລ້ວທຸກຄົນເດີ. ຍ້ອນຫຍັງວະ ຍ້ອນນັ້ນ ຢາກໃຫ້ໄດ້ນ້ຳໄດ້ທ່າໃຫ້ຊາວບ້ານໄດ້ໃຊ້ ວ່າງ່າຍຊະ. ຄັນວ່າ ເອົາມາລະ ມາໃຫ້ນ້ຳນີ້ ນ້ຳມາເຖິງ ເບິດຊິ. ຖືວ່າເອົາກາວໃສ່ກ່ອນ ປະມານນີ້ ປະມານນີ້. ໂອ້ຍ ປິດຢູ່ເນາະ ນັ້ນທຸກຄົນ ທຸກຄົນເນາະ. ປະມານນີ້ທຸກຄົນເດ້. ບໍ່ຂະໜາດເລີຍ. ບໍ່ ຄັນບໍ່ນັ້ນກະມັນບໍ່ຖືກ ຄັນບໍ່ມີແນວຕອງມັນຈັ່ງໃດ. ຕອງບໍ່ຕອງກໍຢ່າ ຄັນໂຕບໍ່ມີຕັນນັ້ນລະໄປ. ໄປກ່ອນແລ້ວນັ້ນນີ້ ເພິ່ນເອົາຊຸດກັນນີ້ໄປຕໍ່ຕອນນັ້ນກະ ແລ້ວກໍໄປຊື້ຕູນນະ ຕູນໃຫຍ່. ອໍ ແຕ່ຫຼາຍມັນຢາກຫຼາຍເນາະ ເພິ່ນກໍມັນເອງກະ ຕິດຢາງຢາງ ເຢມມັນນີ້ ໂຕກໍເຢມມັນແນ່ ເອີ. ລົງ ເອົາ ເມົາເຈົ້ານາຍເລີຍ. ງາ ຕາວິນແຕ່ອັນນີ້ມັນຖືກຮອງ. ເມື່ອຍນີ້ເປັນຈັ່ງໃດ ທຸກຄົນເອີຍ. ຖືວ່າຮຽບຮ້ອຍທຸກຄົນເອີຍ. ຄລິບນີ້ມາ ກໍມາສ່ຳນີ້ກໍຈົບສ່ຳນີ້ທຸກຄົນເອີຍ. ເຂົ້າຊົມແລ້ວກໍຢ່າລືມຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າລະທຸກຄົນ. ຜິດພາດປະການໃດຂໍໂທດຂໍອະໄພ. ມີແຕ່ເຈີກັນຄລິບໜ້າທຸກຄົນເອີຍ. ສຳລັບຄລິບນີ້ກໍຈົບສ່ຳນີ້.